ທາງນັ້ນຖືວ່າກຽມພ້ອມເນາະ. ເອົາທວນໄຟຂອງ ພ້ອມແລ້ວເນາະ ຕອນນີ້ເນາະ. ຢູ່ທາງເທິງຫັ້ນເນາະ ກໍລົງມາສາກ່ອນເນາະ. ຢູ່ທາງຫໍພະເມນຫັ້ນລົງມາພີ້ກ່ອນ. ທາງຜູ້ໃບ້ຄູບາອາຈານ ທາງຄະນະກຳມະການຫ້ອງລົງມາທາງພີ້ເນາະ. ທາງພີ້ຈະໄດ້ຈູດບັ້ງໄຟ. ເອົາໄຟໃຫ້ ໄຟໃຫ້ທ່ານຫວາງ ໄຟໃຫ້ທ່ານຫວາງເນາະ. ທາງທ່ານເຈົ້າແຂວງເຮົາກໍບໍ່ທັນມີໄຟນີ້ເນາະ. ທາງຄະນະກຳມະການເອົາໄຟໃຫ້ ທາງເທິງຫັ້ນລົງມາກ່ອນເດີ ເພິ່ນຊິຈູດບັ້ງໄຟນີ້. ຕໍ່ໄປກະ ເອົາ ຕຽມພ້ອມແລ້ວບໍ່ໄຟເນາະ? ເປັນຈັ່ງໃດທ່ານຫວາງ ພ້ອມແລ້ວບໍ່? ເອົາ ພ້ອມແລ້ວ ພ້ອມແລ້ວບໍ່ໄຟນີ້? ເອົາ ພ້ອມກັນ ອະນຸໂມທະນາພ້ອມກັນ. ເອົາເດີ ຕຽມເດີ ເອົາ ໜຶ່ງ ສອງ ສາມ ສາທຸ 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 ອະນຸໂມທາມິ. ຕໍ່ໄປຂໍຮຽນເຊີນທ່ານບຸນສົມ ເພັດຈະເລີນ ໄດ້ຂຶ້ນມາກ່າວຂອບໃຈຕໍ່ບັນດາທ່ານແຂກມວນຊົນທີ່ໄດ້ມາຊ່ວຍ ໄດ້ມາຮ່ວມບຸນສິນກິນທານໃນມື້ນີ້ເນາະ ຫຼືວ່າມາຮ່ວມພິທີສົ່ງດວງວິນຍານຂອງພະອາຈານທະວິນ. ຂໍນ້ອມໄຫວ້ຄຸນພະສີລັດຕະນະໄຕ, ຂໍນ້ອມນະມັດສະການຮອງປະທານສູນກາງອົງການພຸດທະສາສະໜາສຳພັນລາວ, ຂໍນ້ອມນະມັດສະການພະເຖລານຸເຖລະ, ຮຽນບັນດາທ່ານການນຳພັກລັດ, ສະແດງຄວາມເຄົາລົບ ແລະ ນັບຖືບັນດາທ່ານນັກທຸລະກິດ, ພໍ່ຄ້າຊາວຂາຍ, ທ່ານຍິງທ່ານຊາຍທີ່ນັບຖື ແລະ ຮັກແພງທັງຫຼາຍ. ອະດີດທີ່ປຶກສາອົງການພຸດທະສາສະໜາສຳພັນລາວ ພະບາດໂພນສັນໃນຄັ້ງນີ້, ຂ້າພະເຈົ້າຂໍຕາງໜ້າແກ່ການນຳຂອງເມືອງ ແລະ ຊາວເມືອງທ່າພະບາດ ແຂວງບໍລິຄຳໄຊ ຂໍສະແດງຄວາມຂອບອົກຂອບໃຈ ແລະ ຮູ້ບຸນຄຸນອັນລົ້ນເຫຼືອຕໍ່ພະອາຈານ ແລະ ຮອງປະທານອົງການພຸດທະສາສະໜາສຳພັນລາວ ພ້ອມດ້ວຍຄະນະ ແລະ ການນຳພັກລັດ, ພະນັກງານລັດຖະກອນ, ບັນດານັກທຸລະກິດ, ພໍ່ຄ້າຊາວຂາຍທຸກທົ່ວໜ້າ ທີ່ໄດ້ມາໃຫ້ຄວາມອົບອຸ່ນ, ແບ່ງເບົາຄວາມທຸກໂສກ, ເຮັດໃຫ້ງານຊາປະນະກິດສົບຂອງຍາທ່ານ ທະວິນ ວໍລະລາດ ອະດີດທີ່ປຶກສາອົງການພຸດທະສາສະໜາສຳພັນລາວ, ອະດີດເຈົ້າອະທິການວັດພະບາດໂພນສັນໃນຄັ້ງນີ້ ໄດ້ສຳເລັດໄປດ້ວຍດີ. ຕາງໜ້າແກ່ການນຳຂອງເມືອງ ແລະ ຊາວເມືອງທ່າພະບາດ ແຂວງບໍລິຄຳໄຊ ຂໍສະແດງຄວາມຂອບອົກຂອບໃຈນຳບັນດາທ່ານບັນດາສະຫາຍ ທີ່ໄດ້ສະຫຼະເວລາອັນມີຄຸນຄ່າມາຮ່ວມງານ ແລະ ໃຫ້ການຊ່ວຍເຫຼືອທາງດ້ານວັດຖຸ, ຈິດໃຈ ແລະ ເຫື່ອແຮງສະຕິປັນຍາໃນຄັ້ງນີ້. ຂໍໃຫ້ພວກທ່ານມີແຕ່ຄວາມສຸກຄວາມຈະເລີນທາງດ້ານຮ່າງກາຍ ແລະ ຈິດໃຈ, ຫາຍຈາກພະຍາດໂລຄາ. ຂໍໃຫ້ປະສົບຜົນສຳເລັດໃນໜ້າທີ່ວຽກງານຂອງພວກທ່ານທຸກປະການ. ຂໍໃຫ້ພວກທ່ານເດີນທາງກັບຄືນບ້ານຊ່ອງດ້ວຍຄວາມປອດໄພ. ຂໍຂອບໃຈ. ເຈົ້າ ທີ່ຜ່ານໄປກໍແມ່ນທາງທ່ານ ບຸນສົມ ເພັດຈະເລີນ ກຳມະການພັກແຂວງ ເລຂາຄະນະບໍລິຫານງານພັກເມືອງ ເຈົ້າເມືອງເມືອງທ່າພະບາດ ໄດ້ກ່າວຄຳຂອບອົກຂອບໃຈຕໍ່ບັນດາທ່ານ. ມາຮອດນີ້ໃນນາມຄະນະອະນຸກຳມະການການຈັດງານ ກໍສະແດງຄວາມຮູ້ບຸນຄຸນອັນລົ້ນ ຂໍສະແດງຄວາມຮູ້ບຸນຄຸນອັນລົ້ນເຫຼືອ ແລະ ຄວາມຂອບອົກຂອບໃຈມາຍັງການນຳພັກລັດທຸກທົ່ວໜ້າທີ່ໄດ້ມາຮ່ວມເປັນສັກຂີພະຍານ ຫຼືວ່າເປັນປະມຸກປະທານໃນມື້ນີ້ ແລະ ຂໍອວຍໄຊໃຫ້ພອນບັນດາທ່ານການນຳພັກລັດ ຈົ່ງມີແຕ່ຄວາມສຸກກາຍສະບາຍດີ ມີສຸຂະພາບເຂັ້ມແຂງ ຄວາມ ຂໍອວຍໄຊໃຫ້ພອນແດ່ບັນດາທ່ານ ບັນດາສິດສານຸສິດ ອອກຕົນຍາດໂຍມ ຄູບາອາຈານ ທຸກອາດທຸກອົງ ຈົ່ງມີແຕ່ຄວາມສຸກກັນ. ໂລ ໜຶ່ງ ສອງ ກະມື້ອື່ນເນາະ ຖ້າວ່າຕອນເຊົ້າ 7 ໂມງ ມີການຕັກບາດ ແຈ້ງໃຫ້ອອກຕົນຍາດໂຍມ ທັງພໍ່ແມ່ຄູບາອາຈານເນາະ ມື້ອື່ນນີ້ຖ້າມີການເກັບອັດຖິກະດູກຂອງຍາທ່ານທະວິນ ແລະ ມີການຕັກບາດອຸທິດສ່ວນບຸນສ່ວນກຸສົນໄປຫາດວງວິນຍານຂອງຍາທ່ານທະວິນ. ຄືດັ່ງຊັ້ນກໍຂໍແຈ້ງໃຫ້ທາງພໍ່ແມ່ຄູບາອາຈານ ທາງການນຳພັກລັດ ທາງອອກຕົນຍາດໂຍມທຸກທົ່ວໜ້າເນາະ ອັນນີ້ທາງກະຂໍຂອບອົກຂອບໃຈນຳທາງບັນດາອອກຕົນຍາດໂຍມ ທາງພໍ່ແມ່ຄູບາອາຈານ ແລະ ມາໃນງານນີ້ ກໍຂໍອວຍໄຊໃຫ້ພອນ ຂໍວິງວອນທີ່ຄຸນສັກສິດໃນສາກົນລະໂລກ ຄຸນພະພຸດ ແລະ ຄຸນພະທຳ ແລະ ຄຸນພະສັງຄະເຈົ້າ ຈົ່ງປົກປັກຮັກສາຄຸ້ມຄອງ ອອກຕົນຍາດໂຍມ ເຈົ້າພາບເຈົ້າສັດທາ ຂໍອວຍໄຊໃຫ້ພອນເນາະ ເດີນທາງດ້ວຍຄວາມປອດໄພ ພໍ່ຄ້າຊາວຂາຍ ຫ້າງຮ້ານບໍລິສັດ ກໍຂໍໃຫ້ຊື້ໄດ້ຂາຍດີ ລ່ຳລວຍ ໄຊໃຫ້ພອນ ມີອາຍຸໝັ້ນຂວັນຍືນໝົດທຸກຄົນເດີ. ມື້ອື່ນຢ່າລືມເດີ ຕັກບາດຕອນ 7 ໂມງເນາະ. ກະທັງຊັ້ນກະຂໍແຈ້ງໃຫ້ທາງອອກຕົນຍາດໂຍມອີກຄັ້ງໜຶ່ງເນາະ. ບັກວີມັກຈູດເນາະ. ໂລ ໂລ ເອົາລົດດັບເພີງເຮົາເດີ ລົດດັບເພີງເຮົາມາກຽມເດີ ລົດດັບເພີງເຮົາກຽມໄປທາງເລກທີ 13 ເດີ ເພາະວ່າໄຟລົງໄປຫຼັງເຕັນແລ້ວນະ. ປະຊາສຳພັນເຖິງລົດດັບເພີງເດີ ລົດດັບເພີງຂໍໃຫ້ໄປລໍຢູ່ແຄມທາງເລກທີ 13 ແດ່ ເພາະວ່າໄຟມັນປິວໄປທາງນັ້ນ. ກໍຂໍປະຊາສຳພັນເຖິງພາກສ່ວນມວນຊົນຕ່າງ